ານບໍລິຫານທຶນແບບລາຍວັນ, ລາຍເດືອນ, ລາຍອາທິດແລ້ວ, ແລ້ວມາເບິ່ງວ່າງົບປະມານ 30 USDT ເຮົາຈະບໍລິຫານແນວໃດໃຫ້ເງິນໃນພອດຂອງເຮົາປອດໄພ ແລະ ຄວາມສ່ຽງຕ່ຳທີ່ສຸດ. ສຳລັບການບໍລິຫານເນາະທຸກຄົນເນາະ ຈະບໍ່ໄດ້ຍາກເລີຍ, ກະພຽງແຕ່ຕັ້ງແຜນຂຶ້ນມາກ່ອນທີ່ຈະເຂົ້າໄປເທຣດທຸກໆຄັ້ງ ວ່າໃນຮອບໜຶ່ງນີ້ນະ ງົບ 30 ຫຼຽນນີ້ ທຸກຄົນຈະເກັບເທົ່າໃດ ແລ້ວຍອມຮັບຄວາມສ່ຽງໄດ້ເທົ່າໃດ. ຄິມຈະຕັ້ງຕົ້ນຂຶ້ນເລີຍວ່າຈະມີແຜນການເດີນເງິນນີ້ເປັນອັນດັບແລກ, ຕໍ່ມາແມ່ນການເບິ່ງຕະຫຼາດເປັນອັນດັບທີສອງ ວ່າຕະຫຼາດນີ້ເໝາະແກ່ການເຂົ້າເທຣດ ຫຼືວ່າເຂົ້າສ້າງກຳໄລຫຼືບໍ່. ອັນດັບທີສາມມາຄືເລື່ອງຂອງເວລາ ແລະ ອາລົມ, ເພາະເຮົາຈະເຂົ້າໃນຊ່ວງທີ່ໂຕເອງອາລົມດີເທົ່ານັ້ນ. ຖ້າອາລົມຮ້ອນແນ່ນອນເນາະ ທຸກຄົນເຂົ້າໄປກໍມີແຕ່ຕິດລົບ. ສະນັ້ນ ຢາກໃຫ້ເບິ່ງເລື່ອງນີ້ເປັນອັນດັບແລກ, ຮູ້ຈັກຈັດການອາລົມຂອງໂຕເອງກ່ອນ. ຖ້າທຸກຄົນບໍ່ຮູ້ຈັດການອາລົມຂອງໂຕເອງ, ທຸກຄົນຈະບໍ່ສາມາດຫາເງິນໃນທາງການເທຣດໄດ້, ເພາະການເທຣດມັນກໍຫຼິ້ນກັບອາລົມຂອງທຸກຄົນເຊັ່ນດຽວກັນ. ຫຼິ້ນກັບຄວາມໂລບເນາະທຸກຄົນເນາະ, ຫຼິ້ນກັບຄວາມໂລບ, ຄວາມຫຼົງ, ຄວາມຢາກໄດ້. ສະນັ້ນ ການວາງແຜນທີ່ດີຈະເປັນສິ່ງສຳຄັນອັນດັບແລກເລີຍ ກ່ອນທີ່ເຮົາຈະມາບໍລິຫານເງິນ. ສະນັ້ນ ການບໍລິຫານເງິນເນາະ ຄິມຈະຍົກອອກມາເລີຍ ຈາກງົບ 30 ຫຼຽນເນາະທຸກຄົນ, ຈາກງົບ 30 ຫຼຽນ ຄິມຈະແບ່ງອອກມາພຽງແຕ່ 10 ຫຼຽນເທົ່ານັ້ນ. 10 ຫຼຽນບໍລິຫານເງິນໄດ້ຕັ້ງວ່າສີ່ອໍເດີ ສຳລັບງົບ 10 ຫຼຽນ, ແລ້ວຈະຈົ່ງໄວ້ 20 ຫຼຽນ ເພື່ອເປັນຕົ້ນທຶນ, ຈະສ່ຽງພຽງແຕ່ 10 ຫຼຽນເທົ່ານັ້ນ. ຈະຈົ່ງໄວ້ 20 USDT ເພື່ອເຮົາຈະໄປເຂົ້າຕະຫຼາດໃນຮອບໜ້າ. ຖ້າວ່າຕິດລົບກໍຕິດລົບພຽງແຕ່ 10 ຫຼຽນ, ຈະບໍ່ນຳເອົາພອດຮອດ 30 ຫຼຽນມາໃຊ້ຈົນເບິດໃນການວາງແຜນ. ຖ້າມີກຳໄລກໍຈະເກັບພຽງແຕ່ໜຶ່ງສ່ວນສອງຂອງຕົ້ນທຶນ, ໜຶ່ງສ່ວນສອງຂອງຕົ້ນທຶນທຸກຄົນ, ເກັບພຽງ 1% ເນາະ, 2%, 3% ໄດ້ສ່ຳນີ້ກໍຖືວ່າໂອເຄໃນການເກັບກຳໄລ. ທຸກຄົນບໍ່ຕ້ອງໄປຫວັງກັບຕະຫຼາດວ່າ ໂອ້ ມື້ນີ້ຂ້ອຍຕ້ອງເອົາຮອດ 400 500 ມັນເປັນໄປຍາກເນາະ, ເພາະວ່າເຮົາຈະບໍ່ມີຄວາມອົດທົນທີ່ຈະເຂົ້າຕະຫຼາດໄດ້ດົນປານນັ້ນ. ສະນັ້ນ ດຽວມາເບິ່ງແຜນການ ການວາງແຜນໃນງົບ 10 USDT ນຳກັນ. ຄິມຈະເບິ່ງຕາມຕາຕະລາງທີ່ຄິມເຮັດອອກມາເນາະທຸກຄົນເນາະ ວ່າງົບ 10 ຫຼຽນ ຄິມຈະບໍລິຫານເງິນໄປໄດ້ຮອດສີ່ອໍເດີ ພາຍໃນຕົ້ນທຶນ 30 ຫຼຽນ, ແຕ່ຈະໄປຮອບລະ 10 ຫຼຽນເທົ່ານັ້ນ. ມື້ໜຶ່ງເຮົາສາມາດເຂົ້າໄດ້ຮອດສາມຮອບ. 10 USDT ອໍເດີແລກທີ່ເຮົາຈະເດີນກໍຄື 1.1 ຫຼຽນ, ອໍເດີທີສອງແມ່ນ 1.2, ອໍເດີທີສາມ 2.4, ສ່ວນອໍເດີທີສີ່ແມ່ນ 5.3. ຖືວ່າເດີນໄປໄດ້ສີ່ອໍເດີ. ຖ້າໄດ້ກຳໄລ ຈະໄດ້ກຳໄລຢູ່ທີ່ 5 USDT, ຖ້າຂາດທຶນກໍຈະຂາດທຶນ 10 USDT, ແຕ່ເຮົາຍັງມີອີກ 20 USDT ເພື່ອຈະໄປຕໍ່ກັບຕະຫຼາດ ຖ້າເກີດໃນກໍລະນີທີ່ວ່າເຮົາຂາດທຶນໃນຕະຫຼາດ. ແຕ່ກໍຖ້າທຸກຄົນບໍ່ຢາກຂາດທຶນ ກໍຕ້ອງເຊຟໆຕົວເອງໄວ້ເນາະ, ເຖິງຈະບໍ່ໄດ້ຕົ້ນທຶນຫຼາຍເນາະ, ກຳໄລເກັບພຽງແຕ່ 1 ຫຼຽນ 2 ຫຼຽນກໍໄດ້. ມື້ໜຶ່ງນະ ທຸກຄົນເຂົ້າຕະຫຼາດປະມານສາມຮອບ ສີ່ຮອບ ທຸກຄົນກໍຈະໄດ້ແລ້ວເນາະ ກຳໄລ 5 ຫຼຽນ 10 ຫຼຽນຕໍ່ມື້. ກຳໄລ 5 ຫຼຽນ 10 ຫຼຽນຕໍ່ມື້ ມາໄລ່ເບິ່ງເປັນລາຍເດືອນນະທຸກຄົນ ມັນຈະໄດ້ຫຼາຍເລີຍໄດ໋. ການວາງແຜນແບບນີ້ຖືວ່າໂອເຄເລີຍ ແລະກໍຫຼຸດຜ່ອນຄວາມສ່ຽງໄປໄດ້ຫຼາຍແຮງ. ດີກ່ອນຈະມາຫວັງເອົາວ່າງົບ 30 ຫຼຽນຈະເຂົ້າຕະຫຼາດມື້ນີ້ ໃຫ້ເຫັນຜົນພາຍໃນມື້ນີ້ ກໍຄືຈະເອົາກຳໄລ 100 ຫຼຽນ ໂດຍທີ່ຄວາມສ່ຽງສູງເລີຍ ແລ້ວກໍຫຼິ້ນກັບໃຈຕົວເອງສຸດໆ ອາດຈະເຮັດໃຫ້ທຸກຄົນຕິດລົບໄດ້. ສະນັ້ນແນະນຳໃຫ້ເຮັດຕາມແຜນທີ່ຄິມເວົ້າມາຈະດີທີ່ສຸດ ເພາະວ່າປັດຈຸບັນນີ້ເຫັນຫຼາຍໆຄົນເອົາໄປໃຊ້ກໍໄດ້ຜົນ, ຄິມເອງກໍໃຊ້ໃນປັດຈຸບັນ. ເຖິງວ່າຄິມຈະບໍ່ໄດ້ຈັບເງິນທີ່ວ່າເປັນກ້ອນໃຫຍ່ ແຕ່ກໍສາມາດຫາເງິນໃນທາງນີ້ໄດ້ເຊັ່ນດຽວກັນ ເພາະການລົງທຶນມັນມີຄວາມສ່ຽງ. ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນເດີ້. ໃນຊ່ອງແບ່ງປັນຄວາມຮູ້ເນາະທຸກຄົນເນາະ. ຖ້າມັກກໍກົດໄລກົດຕິດຕາມກັນແດ່ເດີ້.